ໂອ້ ບ່າວຕຽງ ຂ້ອຍຝາກເງິນໄປໃຫ້ເຈົ້າ 900,000 ກີບເດີ 900,000 ກີບ ຝາກໄປໃຫ້ນ້ອງເດີມແດ່ເດີ ເອົາເງິນໄປໃຫ້ລາວເລີຍກະໄດ້ ຫຼືວ່າຊິຊ່ອຍລາວແບບໃດກະໄດ້. ພໍດີມີຜູ້ໃຫຍ່ໃຈດີທາງຊ່ອງບ່າວຊຽງເພິ່ນຝາກໄປຊ່ອຍນ້ອງເພິ່ນແຕ່ລອບກ່ອນພຸ້ນແຫຼະ ແລະເງິນມັນຍັງເຫຼືອຢູ່ຫັ້ນນະ ແລະຝາກເຈົ້າເປັນທຸລະໃຫ້ແດ່ເດີ ຊ່ອຍນ້ອງເດີມ ແລ້ວແຕ່ເຫັນສົມຄວນເດີ ຊິເອົາເງິນໃຫ້ລາວກະໄດ້ ຫຼືແນວໃດກະໄດ້. ບອກວ່າຜູ້ໃຫຍ່ໃຈດີທາງຊ່ອງບ່າວຊຽງເດີ ບ່າວຊຽງນ້ອຍເຮົານີ້ແຫຼະ ເພິ່ນບໍ່ໃຫ້ອອກຊື່ອອກສຽງ ເພາະວ່າຂ້ອຍຈັກຊິໄດ້ລົງໄປຍາມໃດ ຈັກຊິໄດ້ໄປຫຼືບໍ່ໄດ້ໄປຫັ້ນນະ. ໂດຍ ໂດຍ. ພີ່ນ້ອງ ພໍດີບ່າວລີສົ່ງເງິນເນາະ ໃຫ້ບ່າວຕຽງເພິ່ນ 900,000 ກີບ ພີ່ນ້ອງເອີຍເນາະ ສົ່ງໄປໃຫ້ນ້ອງເດີມ. ພໍດີມີຜູ້ໃຫຍ່ໃຈດີເພິ່ນຝາກມາໃຫ້ບ່າວລີແຕ່ລອບກ່ອນພຸ້ນແຫຼະ ຜູ້ໃຫຍ່ໃຈດີທາງຊ່ອງບ່າວຊຽງ ບ່າວລີກະຍັງເກັບໄວ້ຢູ່ ວ່າຊິຊ່ອຍເພິ່ນ. ລອບນັ້ນກະໄດ້ມາກ່ອນຫັ້ນນະ ໄດ້ກັບມາກ່ອນ ແລ້ວກະເລີຍຍັງບໍ່ມີໂອກາດໄດ້ລົງໄປ ຈັກຊິໄດ້ລົງໄປຫຼືບໍ່ໄດ້ລົງໄປ ແຕ່ລົງໄປກະຢ້ານມັນເຫິງຫັ້ນນະ ແລ້ວກະບ່າວລີກະເລີຍສົ່ງໃຫ້ບ່າວຕຽງເປັນທຸລະໃຫ້ກ່ອນ ໃຫ້ໄປມອບໃຫ້ລາວແດ່ເນາະ ພີ່ນ້ອງເນາະ. ກະແລ້ວແຕ່ເຫັນສົມຄວນ ເພາະຄືໄດ້ຍິນວ່າເຮັດ ນ້ອງເດີມເພິ່ນກະເຮັດຫ້ອງນ້ຳວ່າຊັ້ນ ທາງນ້ອງບ່າວເຈັບເພິ່ນກະສົ່ງມາຫຼິ້ນມາຫົວມາຖາມໄຖ່ກັນຢູ່. ເຮືອນນ້ອງເດີມກຳລັງດຳເນີນການເຮັດຫ້ອງນ້ຳວ່າຊັ້ນເນາະ. ເອົ້າ ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງ ສະບາຍດີ ແລະ ສະຫວັດດີຍາມບັນຍາກາດຊ່ວງເດິກໆດື່ນໆເນາະ ເບິດສູ່ຄູ່ສູ່ຄົນ. ມື້ນີ້ກະບ່າວລີມານັ່ງຢູ່ເຮືອນຢູ່ຊານນີ້ແຫຼະຄືເກົ່າ ພີ່ນ້ອງເອີຍ. ນັ່ງຢູ່ກາງເຮືອນເນາະ ກະຊິປ່ຽນມຸມແດ່ ບ່າວລີຊິຫັນກ້ອງມາທາງນີ້ ມື້ນີ້ກະໄດ້. ທັກທາຍສະບາຍດີກັນ ວັນທີ 15 ມິຖຸນາເນາະ ພີ່ນ້ອງເນາະ. ທັກທາຍສະບາຍດີກັນຍາມເດິກໆ ບ່າວລີມາທຳຄລິບ ພີ່ນ້ອງເອີຍ ກະຖືວ່າທຳຄລິບແຈ້ງພີ່ນ້ອງໃຫ້ຮູ້ໃຫ້ຊາບນຳກັນ ເລື່ອງການຊ່ວຍເຫຼືອນ້ອງເດີມ ແລ້ວກະແຈ້ງໃຫ້ຜູ້ໃຫຍ່ໃຈດີທາງຊ່ອງບ່າວຊຽງເພິ່ນຮັບຮູ້ນຳກັນ ເພາະວ່າບ່າວລີໄດ້ຮັບເງິນຈາກເພິ່ນໄປ ແລ້ວກະໄດ້ຊ່ອຍນ້ອງເພິ່ນໄປຈຳນວນໜຶ່ງແລ້ວເນາະ ຊື້ອີ່ຫຍັງຕ່າງໆໄປ ຕອນນັ້ນກະຊ່ອຍເຮືອນນ້ອງເດີມ ແລ້ວກະມັນຍັງເຫຼືອເງິນຢູ່. ຕອນແລກຫັ້ນບ່າວລີຄິດວ່າຊິເກັບໄວ້ໄປຜູກແຂນຂຶ້ນເຮືອນໃໝ່ໃຫ້ນ້ອງເພິ່ນຫັ້ນນະ ແຕ່ວ່າບ່າວລີກະບໍ່ໄດ້ໄປ ຊ່ວງນັ້ນກະເລີຍ ເອົ້າ ສົ່ງຕໍ່ໃຫ້ບ່າວຕຽງຈັດການໃຫ້ເລີຍຊະ ແລ້ວແຕ່ເຫັນສະດວກ ແລ້ວແຕ່ສົມຄວນ ໂຕນີ້ກະໄດ້ເນາະ. ພີ່ນ້ອງເອີຍ ກະຂໍຂອບມຸກຂອບໃຈຫຼາຍໆເນາະ ທາງຜູ້ໃຫຍ່ໃຈບຸນທາງຊ່ອງບ່າວຊຽງເພິ່ນໃຫ້ຊ່ອຍນ້ອງເດີມ ທາງນີ້ກະໄດ້ ກະຖືວ່າເສັດສົມບູນໄປແລ້ວ ເລື່ອງນ້ອງເດີມເນາະ ເລື່ອງເຮືອນເລື່ອງຊານກະໄດ້. ມີແຕ່ທາງລາວໃຕ້ກະຕອນນີ້ທີມງານເພິ່ນກຳລັງດຳເນີນການເຮັດ ອັນ ຊ່ອຍນ້ອງສາລີເນາະ ຊ່ອຍນ້ອງສາລີຢູ່ ທາງນັ້ນກະໄດ້ ກະເປັນກຳລັງໃຈໃຫ້. ຈັກຂາດງົບຂາດອີ່ຫຍັງເທົ່າໃດ ບ່າວລີກະບໍ່ໄດ້ເບິ່ງສົດຄລິບ ເຫັນຜ່ານໆຫັ້ນແຫຼະ ພີ່ນ້ອງເອີຍເນາະ. ທາງທີມງານລາວໃຕ້ເຮົາກະໄດ້ ກະຄືວ່າຍັງຂາດຢູ່ເດ້ ຖາມບ່າວຕຽງຕອນນັ້ນກະໄດ້ ຍັງຂາດຫຼາຍຢູ່ເຕີບຢູ່ ເຮືອນນ້ອງສາລີກະໄດ້. ເອົາ ກະຝາກຕິດຕາມເນາະ ເປັນກຳລັງໃຈໃຫ້ ທາງເຂດລາວໃຕ້ເຮົາກະຖືວ່າ ທາງນັ້ນກະກຳລັງ ທີມງານກຳລັງຊ່ອຍກັນກະຈາຍເນາະ ຊ່ອຍເຫຼືອເບື້ອງຕົ້ນ ຊ່ອຍເຮັດເຮືອນເຮັດຊານ ກະສຳເລັດໄປ ຖືວ່າສອງເຂດຊະ ເຮືອນຕານ້ອຍເດ້ ເຮືອນອ້າຍນ້ອຍກັບເຮືອນນ້ອງເດີມເນາະ ຢູ່ລາວໃຕ້ກະຖືວ່າໄດ້ເຮືອນໄປສອງຫຼັງແລ້ວ ພີ່ນ້ອງ ທາງນັ້ນກະໄດ້ເນາະ ກະຍິນດີນຳ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ບ່າວລີກະຊິມາເວົ້າກັນເຖິງ ຈັກຊິເວົ້າເລື່ອງໃດດີ ເພາະວ່າມື້ນີ້ກະບ່າວລີມີຂ່າວດີເນາະ ມີຂ່າວດີຢູ່. ເອົາ ຫຼັກໆກະເປັນ ເອົາເປັນເລື່ອງຂອງເອື້ອຍໂຕນີ້ນຳກັນແລ້ວກັນ ພີ່ນ້ອງເອີຍ. ເອື້ອຍໂຕ ເອື້ອຍເທເນາະ ເອື້ອຍເທ. ພໍດີບ່າວລີໄດ້ຮັບຂ່າວດີຈາກຜູ້ໃຫຍ່ໃຈບຸນທ່ານໜຶ່ງ ເພິ່ນສົ່ງເງິນມາໃຫ້ບ່າວລີ ເພິ່ນໃຫ້ບ່າວລີເກັບໄວ້ສົມທົບຊື້ທີ່ດິນໃຫ້ເອື້ອຍເທພ້ອມຄອບຄົວເພິ່ນວ່າຊັ້ນເນາະ ພີ່ນ້ອງເນາະ. ບ່າວລີຂໍອະນຸຍາດຂໍມາແຈ້ງພີ່ແຈ້ງນ້ອງ ເພາະວ່າມື້ກ່ອນຫັ້ນບ່າວລີໄດ້ແຈ້ງໄປແລ້ວ ໄປແຈ້ງລາວຢູ່ເຮືອນເນາະ ໄປແຈ້ງລາວຢູ່ທີ່ດິນລາວຫັ້ນແຫຼະ ເອື້ອຍເທນີ້ແຫຼະພີ່ນ້ອງເອີຍ ເອື້ອຍເທກັບລູກລາວນີ້ ນີ້ຜູ້ນີ້ ນີ້ຜູ້ນີ້ ນີ້ ຕົວລຸ່ມນີ້ກໍແມ່ນ ຄລິບລຸ່ມນີ້ກໍແມ່ນ ຄລິບເທິງກໍແມ່ນ ພີ່ນ້ອງໜ້າຊິພໍຈື່ຢູ່ດອກ ທີ່ບ່າວລີເປີດສົມທົບຊື້ທີ່ດິນໃຫ້ລາວເນາະ ພີ່ນ້ອງເນາະ. ພໍດີຕອນນີ້ບ່າວລີລ່າສຸດເນາະ ມີທາງແມ່ຈັນ ແມ່ຈັນເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນສົ່ງເງິນມາໃຫ້ບ່າວລີ 200 ໂດລາເນາະ ພີ່ນ້ອງເນາະ. ກະພໍດີໄດ້ເງິນມາເປັນເງິນບາດ ແຕ່ວ່າເງິນໂດລາລົງແຮງອີ່ຫຼີຊ່ວງນີ້ ປາດ ພີ່ນ້ອງ ລົງແຮງຂະໜາດ. ນ້ອງຕ້າເພິ່ນສົ່ງມາບອກວ່າໄດ້ຢູ່ 6,200 ນີ້ເດ້ພີ່ນ້ອງເອີຍ ເຫັນບໍ່ຕົວລຸ່ມນະ 6,240 ບາດ 6,240 ບາດ ຕີໄປ 6,000 ຊະເນາະ ຕີໄປ 6,000 ແຫຼະ. ມື້ນັ້ນບ່າວລີຫັ້ນໄປແຈ້ງຂ່າວລາວ ພໍດີບ່າວລີມີງົບຢູ່ 3,000 ລວມກັບເງິນບ່າວລີຫັ້ນແຫຼະ ເພາະເງິນບ່າວລີຫັ້ນ 2,000 ແລະເງິນແມ່ໃຈດີເພິ່ນອີກ ເອື້ອຍໃຈດີເພິ່ນອີກທ່ານໜຶ່ງ ເພິ່ນໂອນມາ 1,000 ບາດ. ຕອນບ່າວລີໄປແຈ້ງມື້ວັນກ່ອນຫັ້ນມີ 3,000 ບັດນີ້ແຫຼະມີທາງແມ່ຈັນເພິ່ນສົ່ງມາໃຫ້ຕື່ມນີ້ເປັນ 6,000 ຊະ ຕີໄປ 6,000 ກໍເປັນ 9,000 ບາດແລ້ວເດີພີ່ນ້ອງເດີ. ໂອ້ ດີໃຈນຳລາວຫຼາຍໆ ກໍຖືວ່າຄອບຄົວເອື້ອຍເທເຮົານີ້ໄດ້ງົບຊື້ທີ່ດິນນີ້ມີຢູ່ 9,000 ບາດແລ້ວ ລວມເງິນບ່າວລີເນາະພີ່ນ້ອງເນາະ ລວມກັນເປັນເງິນ 9,000 ບາດ ພໍດີເລີຍພີ່ນ້ອງເອີຍເນາະ ຕີໄປ 9,000 ບາດຊະ ຖ້ວນໆ ງ່າຍໆ ເນາະພີ່ນ້ອງເນາະ. ກະຄ່າທີ່ດິນມັນຫັ້ນ 35,000 ບາດ 35,000 ບາດ ລົບ 9 ກໍຍັງເຫຼືອ 26,000 ບາດນີ້ ຍັງເຫຼືອຢູ່ 26,000 ບາດເນາະພີ່ນ້ອງເນາະ ກໍຍັງເລີ່ມລົດໜ້ອຍຖອຍລົງແລ້ວບາດນີ້. ພໍບ່າວລີເຫັນແລ້ວ ບ່າວລີຮູ້ສຶກວ່າອີ່ຕົນລາວແຮງເນາະ ກະໃນເດືອນກ່ອນໆ ທາງບ່າວຊຽງກັບບ່າວບຸນທີ່ເຂົ້າໄປ ບ່າວຊຽງກໍໄດ້ໄປຊ່ວຍເຫຼືອເບື້ອງຕົ້ນ ຊ່ອຍເຂົ້າສານອາຫານແຫ້ງ ຊ່ອຍມາມ່າປາກະປ໋ອງອີ່ຫຍັງຕ່າງໆ ຊ່ອຍຖັງນ້ຳໄຟໂຊລາເຊວໃຫ້ລາວ ທາງນັ້ນກໍໄດ້ ແລ້ວກະຜູ້ໃຫຍ່ເພິ່ນກໍອາດຈະຢຸດ ແລ້ວກໍງຽບໄປ ແລ້ວກະທາງທີມງານກະບໍ່ໄດ້ມີໃຜເຂົ້າໄປອີກເລີຍເນາະ. ບາດນີ້ລະບ່າວລີກໍຮູ້ຢູ່ດອກເຂດຫັ້ນນະ ເພາະວ່າບ່າວຍາວບອກບ່າວລີກ່ອນຫັ້ນແຫຼະ ເພາະວ່າເຂດນີ້ເປັນເຂດທີ່ທາງອາຈານເພິ່ນເນາະ ເພິ່ນສົ່ງມາຫາບ່າວຍາວ ໃຫ້ບ່າວຍາວໄປເບິ່ງແດ່ ບອກທີມງານໄປເບິ່ງແດ່ວ່າຊັ້ນ ແຕ່ວ່າບ່າວລີກໍຍັງບໍ່ມີໂອກາດໄດ້ໄປເນາະ. ແລະມື້ນັ້ນບ່າວລີມີເວລາກໍເລີຍແລ່ນໄປເບິ່ງ ໄປເຫັນສະພາບລາວແລ້ວກໍປາດໂທ້ ແບບລິຕົນລາວແຮງ ລິຕົນແຮງອີ່ຫຼີ ພີ່ນ້ອງເຫັນແລ້ວ ລາວອຸ້ມລູກນ້ອຍແລ້ວກໍຕາກຝົນລິນແຊະໆ ລູກກໍບໍ່ຄ່ອຍສະບາຍ ຍຸງກໍຫຼາຍ ທີ່ດິນກໍບໍ່ມີ ມາອາໄສຢູ່ທີ່ດິນເຂົາ ຈັກເຂົາເຈົ້າຊິໄລ່ໜີມື້ໃດຈັ່ງໃດຫັ້ນນະ. ບ່າວລີເຫັນແລ້ວກໍເລີຍຮູ້ສຶກແບບ ໂອ້ ກໍບາບສົງສານແຮງເນາະ ກໍເລີຍແບບຄິດວ່າມັນຄືຊິບໍ່ເໜືອມາກກວ່າແຮງ ເພາະວ່າທີ່ດິນຫັ້ນເປັນທີ່ດິນງາມ ແລ້ວກໍໃຫຍ່ ເປັນທີ່ດິນຈັດສັນ ໄຟເຂົ້າຮອດ ເຈາະນ້ຳກໍໄດ້ ແລ້ວກໍມັນບໍ່ແພງປານໃດ ມັນ 35,000 ບາດເນາະ. ບ່າວລີກໍເລີຍຕັດສິນໃຈເປີດສົມທົບເນາະ ກໍເລີຍມີ ຕອນນີ້ມີຜູ້ໃຫຍ່ສອງທ່ານແລ້ວ ເພິ່ນສົມທົບມາ ທ່ານໜຶ່ງ 1,000 ບາດ ອີກທ່ານໜຶ່ງ 6,240 ບາດຊະ ພີ່ນ້ອງເອີຍເນາະ. ກໍເທົ່າກັບຕອນນີ້ບ່າວລີມີເງິນ 9,240 ບາດຊະ ອາດຊິໄລ່ເບິດເລີຍຫັ້ນເນາະ ພີ່ນ້ອງເນາະ. ໄລ່ໄປງ່າຍໆກໍໄດ້ ກໍເກືອບ 10,000 ບາດແລ້ວເນາະ ພີ່ນ້ອງເນາະ. ໂອ້ ດີໃຈນຳເອື້ອຍເພິ່ນ ພີ່ນ້ອງເອີຍ. ມີເວລາດຽວບ່າວລີຊິແລ່ນລົງໄປແຈ້ງຂ່າວດີໃຫ້ເອື້ອຍລາວຮັບຮູ້ຮັບຊາບນຳກັນ ຄືຊິດີມຸກດີໃຈແຮງລາວກໍໄດ້ເນາະ ພີ່ນ້ອງເນາະ. ລູກລາວຫັ້ນທັງໝົດສີ່ຄົນ ລູກຜົວເກົ່າໃຫ້ຄົນໜຶ່ງວ່າຊັ້ນ ໄດ້ຜົວໃໝ່ຜົວຕາຍວ່າຊັ້ນ ຜົວຄົນແລກຫັ້ນນະ ຕາມທີ່ລາວວ່າໃຫ້ຟັງ. ກະໄດ້ມາຢູ່ທີ່ພັກອາໄສກັນ ເຫັນຄອບຄົວລາວແລ້ວກະ ໂອ້ ຮູ້ສຶກວ່າຂະຫຍັນ ລາວກະລູກນ້ອຍເດັກນ້ອຍນີ້ກະ ເພິ່ນເວົ້າເປັນເນາະ ແຕ່ລະຄົນ ແລ້ວກະດຸໝັ່ນ ມີແຕ່ເດັກນ້ອຍ ຢູ່ກາງປ່າກາງເຂົາ ເຫັນແລ້ວກະ ໂອ້ ກະບາບ ຢ່າງນ້ອຍໆກະມີທີ່ດິນໃຫ້ລາວພໍໄດ້ພັກອາໄສ ເຮັດກະຕູບໃຫ້ລາວຢູ່ ລາວກະເວົ້າແນວນັ້ນເດ້ ຖ້າບ່າວລີຈຳບໍ່ຜິດມື້ນັ້ນລາວວ່າ ຢ່າງໜ້ອຍກະຂໍແຄ່ມີດິນ ບ່າວລີຖາມວ່າ ເຈົ້າຕ້ອງການຫຍັງທີ່ສຸດ? ດິນ ລາວວ່າເນາະ ຢ່າງໜ້ອຍມີດິນນີ້ ຂ້ອຍປຸກກະຕູບຢູ່ກະໄດ້ ລາວວ່າຈັ່ງຊີ້. ອັນນີ້ແຫຼະ ອຸ້ມລູກນ້ອຍ ຈັກເພິ່ນຊິໄລ່ໜີມື້ໃດ ຈັກຊິໄດ້ຫອບລູກນ້ອຍໜີມື້ໃດຫັ້ນນະ ລາວກະເລີຍອຸກມົກອຸກໃຈ ບາດນີ້ຢ່າງໜ້ອຍມີດິນໃຫ້ລາວ ໃຫ້ລາວມີທີ່ຊຸກຫົວນອນວ່າຊັ້ນຊະ ເຮັດກະຕູບພໍພັກຢູ່ໄປກ່ອນກະໄດ້ ລາວວ່າບໍ່ມີບັນຫາ ຂ້ອຍຢາກໄດ້ດິນແຮງທີ່ສຸດ. ຕອນນີ້ບ່າວລີກະເລີຍຕັດສິນໃຈ ຕອນແລກນະຊິເມືອແລ້ວແຫຼະ ກະເລີຍຕັດສິນໃຈລົງໄປທຳຄລິບປະກາດນະ ເປີດສົມທົບຊ່ອຍລາວ ກະມີຜູ້ໃຫຍ່ເພິ່ນມອງເຫັນມາສອງທ່ານແລ້ວເນາະ ພີ່ນ້ອງເນາະ. ຕອນນີ້ກະໄດ້ ກະຟັງໄປອີກພີ່ນ້ອງເອີຍ ຈັກບຸນເອື້ອຍເພິ່ນຊິມີຫຼືບໍ່ມີສ່ຳໃດ ຕອນນີ້ກະເຮົາກະເວົ້າໃຫ້ບໍ່ໄດ້ເນາະ ກະຟັງໄປ. ກະທາງເຂດເອື້ອຍເທເນາະ ແມ່ລູກອ່ອນເຮົາຫາກະໄດ້ 28 ມື້ ລູກລາວກະໄດ້ ກະເດືອນໜຶ່ງລະມັ້ງ ເພາະວ່າບ່າວລີໄປນີ້ກະສອງມື້ສາມມື້ແລ້ວບໍເນາະ. ມາເດີພີ່ນ້ອງ ກິນໝາກມ່ວງກວນ ໝາກມ່ວງກວນ ອັນ ແມ່ຢູລິເພິ່ນເຮັດໝາກມ່ວງກວນໄວ້ ແຊບໄດ໋ພີ່ນ້ອງເອີຍ. ໝາກມ່ວງກວນ ຫຼືວ່າໝາກມ່ວງປ່ຽງ ບ້ານເພິ່ນ ບ່າວລີເອີ້ນ ແຕ່ອັນນີ້ນະເປັນແບບປຽກໆ ບໍ່ແຫ້ງ ໃສ່ຕູ້ເຢັນໄວ້ແລ້ວກະກິນ ບ່າວລີກິນເບິດກະປຸກໜຶ່ງນະ. ໝາກມ່ວງປ້າໃຈດີເອົາໃຫ້ ແລ້ວກະໝາກມ່ວງຍາດຕິພີ່ນ້ອງເອົາໃຫ້ ແລ້ວແມ່ຢູລິເພິ່ນເຮັດໝາກມ່ວງກວນໄວ້ເນາະ. ເອົາ ກະຝາກຕິດຕາມພີ່ນ້ອງເອີຍ ໃນຫຼາຍໆເຄສເນາະ ອີກ ເອື້ອຍເທນີ້ກະເປັນອີກເຄສໜຶ່ງທີ່ບ່າວລີກຳລັງພະຍາຍາມຫາທາງຊ່ອຍລາວຢູ່ ແລ້ວກະເປັນເຄສອ້າຍຄົນປ່າ ຊັ້ນນັ້ນກະໄດ້ ຟັງເບິ່ງ ກະໃຫ້ລາວຫາຕັດໄມ້ຢູ່ ເພາະວ່າບ່າວລີໄປແຈ້ງຂ່າວດີລາວມື້ນັ້ນ ມີພໍ່ໃຈດີເພິ່ນຝາກເງິນມາ 100 ດອນ ແລ້ວກະບ່າວລີໃຫ້ລາວໄປຕັດໄມ້ ຊິເຮັດກະຕູບໃຫ້ລາວຢູ່ ທາງນັ້ນກະໄດ້ ມື້ໃດວ່າງກະຊິແລ່ນລົງໄປເນາະ. ທາງອ້າຍຄົນປ່າລາວກະຕະກະບາບກະເບາະໄດ້ ທາງນັ້ນກະໄດ້ ໂອ້ຍ ພີ່ນ້ອງເອີຍ ຢູ່ຜູ້ດຽວຍຸງກະ ໂອ້ ຊິຫາມໄປ ນີ້ກະຖືກເປັນຊາຍໂສດ ສະນັ້ນກະຢູ່ຄົນດຽວ ຈັກຊິວ່າແນວໃດເນາະ. ມອງໄປທາງໃດກະມີແຕ່ຄົນແບບເປັນຕາສົງສານ ເປັນຕາມືດມົນເບິດໄດ໋ ທາງໃດກະໄດ້ ເຫັນແລ້ວກະເປັນຕາຕື້ນຕັນໃຈ ພີ່ນ້ອງເອີຍເນາະ. ແຕ່ເຮົາກະຊ່ອຍໄດ້ ສ່ຳເຮົາຊ່ອຍໄປຫັ້ນແຫຼະ ຊ່ອຍເຫຼືອເບື້ອງຕົ້ນ ກະຈາຍບຸນກະຈາຍກຸສົນໄປ ຊ່ອຍເຫຼືອໄປໝ່ອງເລັກໝ່ອງນ້ອຍເນາະ ໝ່ອງຮ້ອຍໝ່ອງພັນໄປ ພີ່ນ້ອງເອີຍ. ແລ້ວກະອີກເຄສໜຶ່ງກະເປັນເຄສນ້ອງ ອັນ ນ້ອງໃບເຕີຍນີ້ກະ ພີ່ນ້ອງກຳລັງໃຫ້ຄວາມສົນໃຈຫຼາຍໆເດ້ ນີ້ກະໄດ້ ພີ່ນ້ອງເອີຍເນາະ. ນ້ອງໃບເຕີຍທີ່ນ້ອງເພິ່ນຢູ່ຄົນດຽວຫັ້ນ ພີ່ນ້ອງກະເວົ້າກັນໄປຕ່າງໆນານາວ່ານ້ອງເພິ່ນບໍ່ຍິ້ມບໍ່ແຍ້ມ ບໍ່ສົດບໍ່ໃສ ຫຼາຍຄົນກະວ່ານ້ອງຊິເປັນໂລກຊຶມເສົ້າບໍ ຫຼືວ່າຈັ່ງໃດ ຂາດຄວາມອົບອຸ່ນ ຕ່າງໆນານາເນາະ ກະວ່າໄປ ກະແມ່ນຢູ່ພີ່ນ້ອງເອີຍ. ເພາະວ່າບ່າວລີເຂົ້າໄປຫານ້ອງເພິ່ນມື້ນີ້ກະ ຕາມທີ່ບ່າວລີສຳຜັດເບິ່ງນະ ນ້ອງເພິ່ນອາດຊິບໍ່ຄ່ອຍຍິ້ມຄ່ອຍແຍ້ມປານໃດແຫຼະ ແຕ່ວ່າການເວົ້າການຈາຂອງນ້ອງຫັ້ນກະເປັນຄົນແບບເວົ້າຈາຊື່ໆເດ້ພີ່ນ້ອງ ຊື່ໆໃສໆ ແບບວ່າເວົ້າກັນຕົງໆນະ ຕົງໄປຕົງມານະ ຕາມພາສານະ. ບ່າວລີຖາມໄປກະ ແຕ່ວ່າບາງຊ່ວງບາງຕອນກະບ່າວລີກະຕັດອອກນຳກະມີ ເພາະວ່າບາງທີມັນກະ ນ້ອງເພິ່ນເວົ້າຕົງເກີນ ດ້ວຍຄວາມທີ່ເປັນຄົນທີ່ຄືຊິຊື່ໃສຕົງໄປຕົງມາຫັ້ນແຫຼະ ເຮົາກະບາງສ່ວນເຮົາກະຕັດອອກນຳແດ່ ແຕ່ວ່າມັນກະບໍ່ມີຫຍັງດອກ ແຕ່ວ່ານ້ອງເພິ່ນກະເວົ້າໄປຕົງໆຫັ້ນນະ ເວົ້າຕົງ ແລ້ວກະບາງທີເຮົາກະຮູ້ສຶກວ່ານ້ອງເພິ່ນ ເອ ພໍດີ ສົງສານ ເປັນຕາສົງສານຢູ່ຫັ້ນແຫຼະ ຈັກຊິເວົ້າໄປແບບໃດ ບ່າວລີກະໄດ້ ເພາະວ່າເຫັນແລ້ວກະຕາລິຕົນ ເພາະວ່າເປັນເຄສໜຶ່ງທີ່ພີ່ນ້ອງໃຫ້ຄວາມສົນໃຈຫຼາຍແຮງເນາະ ຕອນນີ້ກະໄດ້ ນ້ອງໃບເຕີຍ ໃບເຕີຍຢູ່ຄົນດຽວ ເປັນໝູ່ຂອງນາງລັດສະໝີເນາະ ເພິ່ນກະຢູ່ຄົນດຽວເພິ່ນຕອນນັ້ນກະໄດ້ ກະຟັງໄປເນາະພີ່ນ້ອງເນາະ. ທາງນີ້ກະໄດ້ ນີ້ ມື້ນີ້ກະບ່າວລີເຂົ້າໄປຫານ້ອງເພິ່ນນີ້ກະ ນີ້ເຫັນບໍ່ ນີ້ ຄອມເມັນນີ້ກະ ຄອມເມັນ 100 ກວ່າແລ້ວເດ້ ນີ້ ໄປຫານາງໃບເຕີຍເພິ່ນນີ້ ນີ້ພີ່ນ້ອງເອີຍ ຄອມເມັນ 100 ປາຍແລ້ວ. ຖ້າມີໂທລະສັບນະ ເຂົາອາດຈະຄາຍເຫງົາ ຄາຍຄຽດໄດ້ບ້າງ ໄດ້ໂທລະສັບໄປຫາພີ່ຊາຍ ໄມ່ແນ່ໃຈວ່າແມ່ເຂົາຍັງຢູ່ເປົ່າ ນ້ອງເຂົາກໍໄມ່ເຄີຍຕິດຕໍ່ ນ້ອງໜ້າຕາສົງສານ ອັນຕະລາຍ ຜູ້ຍິງຢູ່ຄົນດຽວ ແຕ່ກະມີພີ່ນ້ອງຢູ່ດອກ ແຖວບ້ານນັ້ນກະໄດ້ ເພາະວ່າເພິ່ນກະຢູ່ ມີຄົນບ້ານໃກ້ກະຫຼາຍຢູ່. ທຳຫ້ອງນ້ຳດ້ວຍ ຊື້ໄຟສາຍໃຫ້ນ້ອງແດ່ ນ້ອງຍິ້ມແລ້ວສວຍມາກ. ນ້ອງເພິ່ນກະເລີ່ມຍິ້ມນຳຢູ່ ແຕ່ວ່າໄປມື້ແລກໆນີ້ ນ້ອງເພິ່ນບໍ່ຄ່ອຍຢາກຍິ້ມຢາກຫົວນຳບ່າວລີເລີຍ ແຕ່ວ່ານ້ອງເພິ່ນກະເລີ່ມຮູ້ສຶກວ່າ ເລີ່ມຮູ້ສຶກລຶ້ງໆ ຄຸ້ນເຄີຍກັນຂຶ້ນແລ້ວ ນ້ອງໃບເຕີຍເຮົານີ້ກະໄດ້. ງານນີ້ມີຄົນກະຮູ້ເລື່ອງບໍ່ ເອົາມາເປັນຕົວສະແດງ ຕິດຕາມຕອນຕໍ່ໄປ. ກະເວົ້າໄປຕ່າງໆນານາເນາະ ພີ່ນ້ອງເນາະ ກະຕິດຕາມຕອນຕໍ່ໄປ ຄືວ່າຫັ້ນແຫຼະ ເພິ່ນເວົ້າເກັ່ງຂຶ້ນຢູ່ເນາະ. ແມ່ນ ລະວັງໂລກກະເພາະ ໄປຫາໝໍເດີ. ບາງຄົນກະວ່າເວົ້າໄປຕ່າງໆນານາຫັ້ນແຫຼະ ແຕ່ກະຕິດຕາມນ້ອງເພິ່ນໃນຕອນຕໍ່ໄປ ໂຕນີ້ກະໄດ້ ກະບໍ່ທັນດ່ວນສະຫຼຸບວ່າ ເພາະວ່າເຮົາຄົນກະຫຼາຍຄົນຫຼາຍເວົ້າ ຫຼາຍຄົນໄດ້ວ່າ ທັງຕິທັງຊົມ ທັງຕິຕຽນນ້ອງເພິ່ນມາກະສາລະພັດ ໂຕນີ້ກະໄດ້ເນາະ ກະຫຼາຍຢ່າງ ພີ່ນ້ອງເອີຍ ກະຟັງໄປເນາະ ແຕ່ລະເຄສກະ ໂອ້ຍ ພີ່ນ້ອງເອີຍ ເຮົາກະຊ່ອຍໄດ້ຕາມສະຕິກຳລັງ ເຮົາກະຊ່ອຍໄປ. ນ້ອງເພິ່ນນີ້ກະຢາກໄດ້ໂທລະສັບໄວ້ຕິດຕໍ່ຫານັ້ນໂນ່ນນີ້ ແລ້ວກະຢາກໄດ້ນ້ຳ ຢາກໄດ້ຫ້ອງນ້ຳພໍໄດ້ເຂົ້າວ່າຊັ້ນ ຕາມຄຸຍກັບນ້ອງເພິ່ນ ເພິ່ນກະຍັງບໍ່ໄດ້ຢາກໄດ້ແນວມັນໃຫຍ່ໆ ບໍ່ໄດ້ຕ້ອງຮຽກຮ້ອງເຮືອນຮຽກຮ້ອງຊານດອກ ນ້ອງໃບຕອງໃບເຕີຍເພິ່ນນີ້ກະໄດ້ ເພິ່ນຢາກໄດ້ແຕ່ແນວມັນຈຳເປັນຫັ້ນນະ ເພິ່ນກະເວົ້າຕາມພາສາເພິ່ນແຫຼະຊື່ໆ ຢາກໄດ້ຫ້ອງນ້ຳ ຢາກໄດ້ນ້ຳວ່າຊັ້ນ ເຮືອນຊານນີ້ນ້ອງເພິ່ນບໍ່ທັນໄດ້ວ່າ ໂຕນີ້ກະໄດ້ ແຕ່ດິນດອນຫັ້ນ ບ່າວລີໄປຄຸຍກັບເພິ່ນແລ້ວ ບໍ່ແມ່ນໄປຄຸຍດອກ ຄຸຍກັບນ້ອງເພິ່ນນະ ເພິ່ນວ່າເປັນດິນຂອງນ້ອງເພິ່ນເອງ ແຕ່ພີ່ນ້ອງຫຼາຍຄົນກະໃຫ້ບ່າວລີແບບໄປຖາມທາງອຳນາດການປົກຄອງ ໄປຖາມນາຍບ້ານ ໄປຖາມຍາດຕິພີ່ນ້ອງອີ່ຫຍັງເພິ່ນແດ່ວ່າຊັ້ນ ວ່າມັນເປັນຈັ່ງໃດແທ້ ເພາະວ່ານ້ອງ ບາງທີນ້ອງກະຕອບບໍ່ໄດ້ຫັ້ນນະ ເລື່ອງນ້ອງໃບຕອງໃບເຕີຍເຮົານີ້ກະໄດ້ ກະຟັງໄປກ່ອນ ເພາະວ່າບ່າວລີກະຫາກະເຂົ້າໄປຫານ້ອງເພິ່ນ ຖ້າມີການຊ່ວຍເຫຼືອ ມີການເຄື່ອນໄຫວ ມີການເຈາະນ້ຳເຈາະໃນ ມີການຊ່ວຍເຫຼືອເຮັດຫ້ອງນ້ຳຫ້ອງໃນ ຊ່ອຍຫຍັງເປັນຊິ້ນໃຫຍ່ໆຫຍັງ ແລ້ວກະເຮົາກະຈັ່ງວ່າກັນໂຕນະ ຈັ່ງໄປຄຸຍກັບທາງຜູ້ປົກຄອງເພິ່ນ ຫຼືອາດຈະແຈ້ງໄປເຖິງນາຍບ້ານ ມັນກະຕ້ອງເປັນແນວນັ້ນຢູ່ແລ້ວເນາະ ພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວລີເອງກະຍັງບໍ່ມີການຊ່ວຍເຫຼືອຫຍັງນ້ອງເພິ່ນ ມີແຕ່ເງິນຂອງສ່ວນໂຕບ່າວລີນີ້ແຫຼະ ບິແບ່ງໃຫ້ເລັກໆນ້ອຍໆ ກະເຮົາກະຍັງບໍ່ທັນຢາກໄປລົບກວນທາງອຳນາດການປົກຄອງເພິ່ນປານໃດ ເພາະວ່າມັນກະຍັງບໍ່ໄດ້ມີຫຍັງຫັ້ນນະ ມີແຕ່ບ່າວລີຊື້ເຄື່ອງຂອງໄປໃຫ້ ບໍ່ໄດ້ຊື້ຊ້ຳ ມີແຕ່ເອົາເງິນໃຫ້ບ່າວລີໄປສາມມື້ ເພາະຈັກຊິຊື້ຫຍັງໄປໃຫ້ນ້ອງເພິ່ນກະເບິ່ງຢູ່ ເບິ່ງເຊີງຢູ່ ບ່າວລີກະໄດ້ ເພາະວ່ານ້ອງໆເພິ່ນກະພາກັນຢູ່ຫັ້ນ ທັງນ້ອງເພິ່ນນັ້ນແຫຼະ ກະພໍມີຢູ່ ຖ້ວຍຄຸຖັງກະລະມັງກະໄດ້ ມື້ນີ້ກະບ່າວຍາວຊື້ໝີ່ ຊື້ໄປສັ່ງໄປໃຫ້ ຊື້ໝີ່ແນວຢູ່ແນວກິນນີ້ມັ້ງ ເພາະວ່າໄດ້ຍິນວ່າຜູ້ໃຫຍ່ເພິ່ນຝາກເງິນມາໃຫ້ 1000 ບາດ ແລ້ວກະບິແບ່ງໄປຊ່ອຍນ້ອງໃບເຕີຍ ໃບຕອງເພິ່ນ ໃບຕອງ ໃບເຕີຍ ມັກເວົ້າໃບຕອງແລ້ວ ບ່າວລີກະໄດ້ເນາະ. ກະຕິດຕາມໃນຕອນຕໍ່ໄປ ໂຕນີ້ກະໄດ້ ພີ່ນ້ອງເນາະ. ແລ້ວກະເຄສນ້ອງພອນເນາະ ນ້ອງພອນ ເຄສນ້ອງພອນນອນປຽກເຮົາ ນອນໜາວ ເພິ່ນກະ ຊ່າງກຳລັງເລີ່ມກົບໄມ້ ກຳລັງເລີ່ມກົບໄມ້ ຄືເຫັນນີ້ແຫຼະ. ມື້ນີ້ກະສອງໜຸ່ມເພິ່ນນອນຢູ່ພຸ້ນເລີຍເດ້ ພີ່ນ້ອງເອີຍ ທາງປະທານປ້ອງກັບບ່າວຍາວນອນຢູ່ພຸ້ນເລີຍ ເພາະວ່າມື້ນີ້ເອົາລົດມໍໄຊບ່າວຕູນຂຶ້ນຫຼັງລົດບ່າວລີ ແລ້ວກະຂີ່ໄປພຸ້ນ ເພິ່ນກະໄປຮອດພຸ້ນລະປ່ຽນໃຈ ພາກັນປ່ຽນໃຈວ່າຊັ້ນ ຢາກນອນຢູ່ພີ້ ເພາະວ່າເພື່ອເຮົາຊິເດີນທາງໄປແຕ່ບ້ານ ມັນເພື່ອຮອດພຸ້ນກະຄ່ຳ ມື້ນີ້ກະໄດ້ ເພິ່ນກະເລີຍວ່າຢາກພາກັນໄປອອກວຽກອອກງານແຕ່ເຊົ້າແດ່ ກະເລີຍພາກັນຕັດສິນໃຈນອນພຸ້ນເນາະ. ເພາະວ່າເພື່ອຖ້າກັບມາກໍເພື່ອຊິໄປອີກ ກໍມັນກໍໄກຫັ້ນນະ ເພິ່ນກໍເລີຍພາກັນນອນເບິ່ງກ່ອນຈັກຄືນວ່າຊັ້ນ ຕ່າງໄປເບິ່ງງານ ໄປຄຸມງານ ໄປເບິ່ງງານອີ່ຫຍັງຕ່າງໆ ທີ່ຊ່າງເພິ່ນກຳລັງເລີ່ມໃຫ້ເຮັດ ໃຫ້ກໍເອົາດີແລ້ວເນາະ ກໍແບ່ງໜ້າທີ່ກັນພີ່ນ້ອງເອີຍ ໄປແຕ່ເຊົ້າໄດ້ກໍດີ ທາງນັ້ນກໍໄດ້ ຄືທາງຊ່າງເພິ່ນກໍ ບ່າວລີໄດ້ນັ່ງລົມກັບເພິ່ນ ກໍຄຸຍກັບລາວໜ້ອຍໜຶ່ງ ກໍບໍ່ໜ້ອຍບໍ່ຫຼາຍ ທາງຊ່າງເຮັດເຮືອນນ້ອງພອນກໍເບິ່ງແລ້ວ ລາວກໍຄືຊິມີສີມືລະດັບໜຶ່ງຢູ່ ເພາະວ່າຜູ້ລຸງລາວຫັ້ນ ລາວກໍຄຸຍນຳບ່າວລີ ຜູ້ລຸງຂອງອ້າຍທີ່ຂາຍເຫຼັກຫັ້ນນະ ລາວກໍຄຸຍນຳບ່າວລີ ລາວບອກລາວເຮັດມາເປັນຫຼາຍສິບຫຼັງແລ້ວວ່າຊັ້ນ ເປັນ 20 30 ຫຼັງລະເຮືອນຫັ້ນນະ ລາວກໍຖືວ່າບໍ່ຍາກ ເບິ່ງແບບບາດດຽວຮູ້ເລີຍລາວວ່າ ຕາມທີ່ລາວວ່າເນາະ ແລະ ຂໍອະໄພ ແຕ່ເຮົາກໍຍັງບໍ່ທັນຢາກສັນລະເສີນ ຫຼືວ່າຍັງບໍ່ທັນຢາກຕິ ຍັງບໍ່ທັນຢາກຊົມລາວຫັ້ນນະ ເບິ່ງຜົນງານລາວກ່ອນ ໂຕນີ້ກໍຍັງບໍ່ທັນຢາກວ່າຫຍັງຫຼາຍພີ່ນ້ອງເອີຍ ເພາະວ່າລາວເອງກໍກຳລັງໄດ້ຮ່ວມງານກັບທີມງານເຮົາຄັ້ງແລກ ກໍເບິ່ງຕົວຈິງກ່ອນເນາະ ວ່າຜົນງານຊິເປັນແນວໃດ ແຕ່ວ່າບ່າວລີໄປເບິ່ງມື້ນີ້ກໍຖືວ່າ ຕາມໄດ້ຄຸຍລັກສະນະທ່າທາງ ກິລິຍາທ່າທາງລາວກໍຖືວ່າໂອເຄໄດ໋ ຊົງຊິເປັນຊ່າງຊ່ຽວຊານເຕີບໜຶ່ງຢູ່ ຕາມໄປເບິ່ງກໍໄດ້ ແຕ່ວ່າກໍຝາກພີ່ນ້ອງຕິດຕາມນຳກັນວ່າຊິເປັນຈັ່ງໃດເນາະ ເພາະວ່າມື້ອື່ນນີ້ກໍໄມ້ຂາດໄດ້ຫາໄມ້ຂາດຫ້າຫົກໂຕ ແລ້ວກໍໄດ້ຊື້ນັອດຊື້ຫຍັງໄປ ລາວເຮັດກໍຄືຊິໄວເຕີບຢູ່ດອກ ເບິ່ງແລ້ວກໍມີແຕ່ຜູ້ໃຫຍ່ຫັ້ນນະ ເຮັດສອງຄົນບຶບບັບບຶບບັບ ແຕ່ວ່າມັນຊິແລ້ວຈັກມື້ຈັກວັນກໍຈັ່ງວ່າກັນ ແຕ່ບ່າວລີໄດ້ຖາມລາວແລ້ວ ລາວວ່າປະມານເດືອນປາຍພຸ້ນເດ້ ເພາະວ່າສອງຄົນ ເຜີໆອາດຈະບໍ່ຮອດເນາະ ແຕ່ວ່າເຜີໆກໍອາດຈະຮອດຫັ້ນແຫຼະ ເພາະວ່າສອງຄົນເຮືອນນ້ອງປູນານີ້ກໍ ປາດ ເປັນເດືອນໆຄືກັນໄດ໋ ຊ່າງແຫຼເຮົາເຮັດນະ ແຕ່ວ່າຕອນນັ້ນກໍສອງຄົນຄືກັນ ສາມທັງພໍ່ນ້ອງປູນາ ພໍ່ນ້ອງປູນາເພິ່ນເຮັດ ຍື່ນໄມ້ຍື່ນຕອກຊ່ອຍແຫຼະ ອັນນີ້ກໍມື້ນີ້ກໍທັງພໍ່ນ້ອງພອນຫັ້ນແຫຼະ ລາວຊ່ອຍກັນ ລາວກໍພິກໄມ້ພິກຕອກ ຈັບໄມ້ຈັບຕອກຊ່ອຍກັນ ເພາະວ່າບ່າວລີກໍບອກເພິ່ນຢູ່ວ່າ ຖ້າເຈົ້າວ່າງແຫຼະ ເຈົ້າບໍ່ຕ້ອງໄປໃສເນາະ ເຈົ້າເຮັດຊ່ອຍເພິ່ນ ພີ່ນ້ອງ ບໍ່ເປັນຫຍັງ ເຮົາບໍ່ຕ້ອງຄິດວ່າເຮົາຈ້າງເພິ່ນແລ້ວ ໂອ້ຍ ບໍ່ຊ່ອຍກໍຢ່າ ບໍ່ຕ້ອງຄິດແນວນັ້ນ ເຮົາຊ່ອຍໄປແຫຼະ ມັນແລ້ວໄວກໍແລ້ວໄວ ບໍ່ເປັນຫຍັງ ເງິນທອງຫາໄດ້ ນ້ຳໃຈຫາຍາກ ພີ່ນ້ອງເອີຍເນາະ ກໍຊ່ອຍໆກັນໄປ ແລ້ວໄວແຮ່ງດີເນາະ ໂຕນີ້ກໍໄດ້ ບໍ່ມີບັນຫາ ເອົາແຫຼະ ກໍຝາກຕິດຕາມໃນຫຼາຍໆເຄສທີ່ທີມງານເຮົາກຳລັງຊົດກຳລັງຊ່ອຍຢູ່ນະຕອນນີ້ ພີ່ນ້ອງ ບ່າວລີກໍຊິຂໍໂຕໄປພັກໄປຜ່ອນກ່ອນນະ ບາດນີ້ກໍໄດ້ເນາະ ມີແຕ່ສຸດທ້າຍ ທ້າຍສຸດນີ້ກໍບ່າວລີເອງເນາະ ກໍຊິຂໍຂອບມົກຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈດີ ທາງຊ່ອງບ່າວຊຽງ ທີ່ເພິ່ນຝາກມາເງິນມາໃຫ້ບ່າວລີ ແລ້ວກໍບ່າວລີໄດ້ສົ່ງຕໍ່ໄປໃຫ້ບ່າວຕຽງເນາະ ເພາະວ່າມັນຍັງເຫຼືອຢູ່ 900,000 ຢ້ານວ່າມັນເຫິງໂພດຫັ້ນນະເນາະ ແລ້ວກໍຂໍຂອບມົກຂອບໃຈທາງແມ່ຈັນເນາະ ແມ່ຈັນເພິ່ນຝາກເງິນມາ 200 ໂດລາ ແລ້ວກໍທາງເອື້ອຍໃຈດີອີກທ່ານໜຶ່ງ ເພິ່ນຝາກເງິນມາ 1,000 ບາດ ແຕ່ມື້ກ່ອນພຸ້ນແຫຼະ ຊ່ອຍສົມທົບຊື້ທີ່ຄອບຄົວເອື້ອຍເທເນາະ ເອົາ ກໍໃຫ້ຜູ້ໃຫຍ່ໃຈບຸນເບິດທຸກຄູ່ທຸກຄົນຫັ້ນແຫຼະເນາະ ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ປາດຖະໜາສິ່ງໃດ ກໍໃຫ້ໄດ້ສິ່ງນັ້ນສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເນາະ ບຸນອັນໃດ ກຸສົນອັນໃດເນາະ ບາລະມີອັນໃດທີ່ເຈົ້າໄດ້ສ້າງ ກໍໃຫ້ບຸນບາລະມີອັນນັ້ນສົ່ງຜົນໃຫ້ເຈົ້າກັບຄືນໄປຫາເຈົ້າເນາະ ຮ້ອຍເທົ່າພັນເທົ່າ ໃຫ້ມີແຕ່ຄວາມສຸກຄວາມຈະເລີນ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເນາະ ໃຫ້ລາບໃຫ້ລື່ນ ລ່ຳໆລວຍໆ ເບິດທຸກສິ່ງທຸກຢ່າງເດີ ສາທຸເນາະ ໂອເຄ ສຳລັບຄລິບນີ້ ບ່າວລີຂໍໂຕໄປພັກໄປຜ່ອນກ່ອນ ເດິກແຮງແຫຼະ ແລ້ວຈັ່ງວ່າກັນ ມື້ອື່ນຈັ່ງອອກລຸຍງານໃໝ່ ແນວໃດກໍຈັ່ງວ່າກັນ ຢູ່ດີມີແຮງພີ່ນ້ອງ ບາຍບາຍເດີ ໂດຍໆ.